ຂົ້າມາໃນບ້ານລະບໍ່ໄຫວ ຢູ່ນອກຫັ້ນ ກໍເລີຍເອົາໝາກນີ້ມາໃຫ້ເບິ່ງ. ນີ້ເດ້ ມັນເປັນຈັ່ງຊີ້ເນາະ Miracle Berry. ຖ້າວ່າຜູ້ໃດມັກກິນໝາກໄມ້ ແລ້ວບໍ່ມັກສົ້ມຫັ້ນ ຕ້ອງໄປເອົາໝາກອັນນີ້ມາປູກເດີ. ຂະນ້ອຍມີຂາຍໃດ໋ ມີຂາຍຕົ້ນ 50 ດອນ ຂະນ້ອຍຊື້ຕົ້ນ 75 ດອນ ໂອເຄ ຕົ້ນນ້ອຍໆ ເອົາປູກປະໄວ້ ຂະນ້ອຍປູກ 9 ປີ. ຜູ້ໃດຢາກໄດ້ກໍຕິດຕໍ່ມາເດີ ຂະນ້ອຍມີຂາຍ ມີຕົ້ນຂາຍລຽບຮ້ອຍ. ຄັນຂາຍໝົດລະ ບໍ່ໄດ້ປີນີ້ ປີໜ້າກໍຈຶ່ງຄ່ອຍເອົາກໍໄດ້ເນາະ. ເອື້ອຍຈືດເພິ່ນໄປຊື້ມາ 100 ປາຍເດີ ຂະນ້ອຍຂາຍ 50 ດອນກໍໄດ້ ລາຄາເວົ້າກັນໄດ້ເນາະ. ຄັນຜູ້ໃດມັກໝາກສົ້ມ ເອົາກິນ ມັນເປັນຄືໝາກລຳໄຍ. ຫວານ ມັນມີໃນ ມັນຢາກຈະຕິດ ມັນບໍ່ອອກງ່າຍຄືໝາກລຳໄຍເດ້ ແຕ່ວ່າມັນມີແກ່ນໃຫຍ່ຫັ້ນນະ. ເຮົາຕ້ອງກິນ ແລ້ວພະຍາຍາມເອົາຊີ້ນມັນອອກ ບໍ່ກັດມັນເດີ ແກ່ນມັນຫັ້ນ ບໍ່ກັດມັນ. ຊິພະຍາຍາມກິນເອົາຊີ້ນມັນອອກຈົນໝົດ ແລ້ວເອົາ ລູບເອົາລີ້ນຫັ້ນນະ ກັບແຂ້ວພະຍາຍາມເອົາອອກ ເພາະວ່າມັນຊິປ່ຽນເຄມິຄໍຢູ່ໃນປາກເຮົາ ຢູ່ໃນລີ້ນເຮົາ. ບັດນີ້ຊິບອກ ອັນນີ້ແມ່ນໄປຫຼິ້ນຢູ່ດິນຂອງນ້ອງຊາຍ ດຣ. ສະກາຍ ດຣ. ຈູດີ ດິນເຂົາເຈົ້າຊື້ນີ້ 5 ເອເກີ ຢູ່ແຄມແມ່ນ້ຳ 1 ຊົ່ວໂມງຈາກເຂົາເຈົ້າໄປຫາດິນນີ້ເນາະ ແລະ ຈາກດິນນີ້ 1 ຊົ່ວໂມງໄປແຄນາດາ ຊາຍແດນແຄນາດາ. ຢູ່ພຸ້ນນີ້ ອາທິດແລ້ວໄປນີ້ ແປວ່າທ້າຍເດືອນ 7 ຂອງປີນີ້ 26 ອາກາດນີ້ຕື່ນມື້ເຊົ້າ 58 ດີກຣີແຟນຮາຍເດີ 58 60 ຫາ 70 ນີ້ລະ. ຢູ່ເທັກຊັສນີ້ 100 ປາຍ. ໜີຮ້ອນໄປເພິ່ງເຢັນເນາະ ເພິ່ນວ່າຫັ້ນນະ. ໂອເຄ ວັນນີ້ມາເວົ້າໝາກໄມ້ເຮົາ ນີ້ເດີ ອອກມາຈະເປັນຈັ່ງຊີ້ ເຮົາເອົາບໍ່ໝົດເທື່ອເດນີ້ ນີ້ມັນມີເນື້ອຢູ່ນີ້ນະ. ໂອເຄ ໄດ້ແລ້ວເນາະ. ແລ້ວໝາກໄມ້ເຮົານີ້ມັນມີໝາກສົ້ມເດ ຍາມຮ້ອນນີ້ ໝາກພລຳ ມັນກໍບໍ່ໃສ່ສຸກຄັກ ແຕ່ວ່າຄັນມັກຫັ້ນນະ ເຮົາກິນຂອງພວກນີ້ມັນຈະຫວານໝົດ ມັນຈະແຊບ ມັນຈະຫວານ. ໝາກມ່ວງຄືກັນ ໝາກເຊີຣີ ອັນນີ້ໝາກນາວເດີ ຂະນ້ອຍຊິປອກໃຫ້ເບິ່ງ ໂອເຄ ຊິເອົາໃຫ້ເບິ່ງໝາກນາວນີ້. ກິນໝາກນາວໄດ້ ກິນໝາກເລັ່ນກໍແຊບ ແຕ່ວ່າກໍບໍ່ກິນໝາກນາວດອກ ແຕ່ວ່າຊິທົດລອງໃຫ້ເບິ່ງຫັ້ນນະ. ຫວານ ຕາມທຳມະດາກິນບໍ່ໄດ້ ເພາະວ່າໝາກນາວນີ້ເຮົາເອົາໃສ່ຕຳບັກຫຸ່ງເນາະ ກິນບໍ່ໄດ້ ແຕ່ວ່າຫວານ. ສະໝັກນ້ຳໝາກນາວ ສະໝັກນ້ຳໝາກນາວ ສະໝັກນ້ຳມັນມັນຫັ້ນນະ ນ້ຳມັນມັນບີບໃສ່. ຄັນຜູ້ໃດວ່າຢາກ cleansing ແບບມື້ເຊົ້າທີ່ວ່າບີບໝາກນາວໃສ່ນ້ຳ ແລ້ວກິນໝາກນາວຈອກໜຶ່ງຫັ້ນນະ ໂອ້ຍ ໂທດ ໄປບີບໃສ່ປາກ ແລ້ວນ້ຳມັນມັນຫັ້ນນະ ກິນໝາກອັນນີ້ໃສ່ ບີບໝາກນາວລົງ ກິນນ້ຳສະບາຍມາກ. ໂອ້ຍ ຂໍໂທດ ຂໍກິນນ້ຳແດ່ເດີ ຂໍກິນນ້ຳໜ້ອຍໜຶ່ງ. ໂອ້ຍ ໂທດ ໂທດ ໂທດ. ກິນໝາກນາວເນາະ ບໍ່ກິນອີກດອກໝາກນາວຫັ້ນ ມັນບໍ່ສົ້ມອີ່ຫຼີ ມັນຫວານ. ຈັກໜ້ອຍສະໝັກອີກ ກິນໝາກພລຳ ແຊບ ຫວານ ຫວານຂະໜາດ ໝາກພລຳສົ້ມເດີ. ປາດກິນຫວ່າງໜຶ່ງຫັ້ນ ມັນສົ້ມອີ່ຫຼີ ກໍເລີຍບໍ່ຢາກກິນສົ້ມ ຫວານ ກິນແມ່ນຫຍັງກໍຫວານໝົດ. ໝາກມ່ວງເຫີມ ແຮ່ງຊິແຊບແລ້ວ ໝາກມ່ວງເຫີມນີ້ນະ. ຫວານໄປໝົດ. ໝາກຣາສເບີຣີ ຂົາເຈົ້າເກັບມາບາງອັນມັນກໍຍັງບໍ່ທັນສຸກຄັກເນາະ ແລ້ວເຮົາກິນມັນຍັງມີລົດສົມຢູ່ ຫວານໄປໝົດ ຫວານໝົດ. ໝາກນີ້ຄືກັນ ໝາກໄມ້ຂາຍຢູ່ຕະຫຼາດນີ້ ສ່ວນຫຼາຍເຂົາເຈົ້າຊິບໍ່ເກັບຈົນວ່າສຸກ ຄັນສຸກຫຼາຍເຂົາເຈົ້າສົ່ງມາຕະຫຼາດແລ້ວມັນຈະເສຍໝົດຫັ້ນນະ ເຂົາເຈົ້າກໍຈະເກັບປະມານເຫີມນີ້ລະ. ແຊບ ຫວານໝົດທຸກຢ່າງ. ຂ້ານ້ອຍເປັນຜູ້ມັກກິນໝາກໄມ້ ເຮົາກໍຢາກກິນໝາກໄມ້ແຊບໆເນາະ. ແຊບຫຼາຍເດີ ໝາກນາວນີ້ແຊບຫຼາຍ. ຄັນໃຜຢາກກິນໝາກນາວມື້ເຊົ້າ ມາບີບໝາກນາວໃສ່ນ້ຳ ແນະນຳໂລດ ກິນໝາກນີ້ເນາະ. ອັນນີ້ແມ່ນຢູ່ສວນຂ້ານ້ອຍ ແຕ່ລະມື້ຊິພະຍາຍາມ ມື້ໃດພັກງານ ຊິເອົາສວນຫຼັງບ້ານມາໂຊໃຫ້ເບິ່ງ ເຮັດສວນເພື່ອສຸຂະພາບ. ດຳໝົດປີນີ້ ດຳແຮງ ດຳຫຼາຍ. ອັນນີ້ແມ່ນຢູ່ບ້ານນ້ອງຊາຍຫັ້ນ ດຣ. ສະກາຍ ເຮັດອອຍສເຕີ ອອຍສເຕີສູ່ເອື້ອຍກັບອ້າຍໄປຢ້ຽມໄປຢາມ ຄອບຄົວໄປຫາກັນ. ອັນນີ້ພີ່ນ້ອງທາງເມຍ ລາວກໍດີດີ ຕ້ອນຮັບດີ ເຂົາເຈົ້າກໍພາໄປຫຼິ້ນໄປທ່ຽວ. ເອົາໝົດເທົ່ານີ້ກ່ອນເນາະມື້ນີ້. ຂອບໃຈເດີ ເຂົ້າມາເບິ່ງ ແລ້ວຈະເອົາໝາກຟິກມາໃຫ້ເບິ່ງເທື່ອໜ້າ ໝາກຟິກຫຼາຍໆເດີ. ຂອບໃຈ ບາຍ.